ມື້ນີ້ມາເວົ້າເຖິງແຮງງານລາວເຮົາທີ່ຢູ່ໃນປະເທດໄທ ທີ່ໄປທຳມາຫາກິນສຸດຈະລິດ ໄປຫາຮັບຈ້າງຂາຍແຮງເນາະພີ່ນ້ອງເນາະ. ອັນນີ້ຊິບໍ່ວ່າພີ່ນ້ອງເອີຍ ມື້ນີ້ຊິມາເວົ້າເລື່ອງລາວທີ່ຄົນລາວເຂົ້າໄປໃນປະເທດໄທ ແລະ ໄປແຍ່ງອາຊີບຫວງຫ້າມຂອງຄົນໄທທີ່ເປັນກະແສໃນປັດຈຸບັນນີ້ເນາະພີ່ນ້ອງເນາະ. ມັນຈະເກີດຂຶ້ນກັບຄົນລາວເຮົາເນາະພີ່ນ້ອງເນາະ ທີ່ມາເວົ້າ ພີ່ນ້ອງ ການທີ່ເຮົາໄປຫາເຮັດວຽກເຮັດງານ ຖ້າວ່າເຮົາບໍ່ຄິດຢາກໄດ້ຢາກດີເນາະ ກໍຄົງຈະຮັບຈ້າງທຳມະດາ ຫາກິນລາຍວັນເປັນທຳມະດານະພີ່ນ້ອງເນາະ. ແຕ່ບາງຄົນ ເຮົາມາເວົ້າມຸມໆນີ້ນະພີ່ນ້ອງເນາະ ກໍຍ້ອນວ່າຢາກຮັ່ງຢາກມີ ຢາກໄດ້ຢາກດີ ຢາກເຮັດຢາກສ້າງໃຫ້ມັນລວດມັນເລັວ. ແຕ່ກ່ອນກໍເຄີຍໄປຫາຮັບຈ້າງເພິ່ນມາຫຼາຍປີດີດາກແລ້ວແຫຼະເນາະ. ແຕ່ວ່າເພິ່ນກໍໄດ້ມີອາຊີບຕິດໂຕຫຼາຍຢ່າງຫຼາຍແນວ ຈົນເຫຼືອຜູ້ແຫຼະພີ່ນ້ອງ. ມີໂອກາດຢາກເຮັດຢາກສ້າງຂອງໂຕເອງ ກໍຂໍອອກຈາກງານປະຈຳເຈົ້າຂອງ ເພື່ອມາເຮັດມາສ້າງ ມາທຳທຸລະກິດເລັກໆນ້ອຍໆຂອງໂຕເອງ ຄິດວ່າມັນຈະບໍ່ເປັນໂທດເປັນໄພຂະໜາດນັ້ນເນາະພີ່ນ້ອງເນາະ. ແຕ່ວ່າໃນມື້ນີ້ ໃນປັດຈຸບັນນີ້ ຄືການທີ່ໄປເຮັດໄປສ້າງໄປຂາຍສິນຄ້າໃນໄທເນາະ ທີ່ເປັນອາຊີບຫວງຫ້າມຂອງຄົນໄທນີ້ ຈະເປັນທີ່ຈັບຕາຂອງເຈົ້າໜ້າທີ່ຕຳຫຼວດ ຕມ ກວດຄົນເຂົ້າເມືອງເນາະພີ່ນ້ອງເນາະ ແລະກະເຈົ້າໜ້າທີ່ທີ່ກ່ຽວຂ້ອງເນາະພີ່ນ້ອງເນາະ. ແຕ່ບ່າວກ້ອງກໍບໍ່ຮູ້ດອກວ່າມີເຈົ້າໜ້າທີ່ອີ່ຫຍັງແດ່ທາງໄທທີ່ເຂົາເຈົ້າໄປຈັບຕ່າງດ້າວ. ຫຼັກໆເຄີຍໄດ້ຍິນແຕ່ ຕມ ເນາະພີ່ນ້ອງ ເຈົ້າໜ້າທີ່ ຕມ ເນາະ. ບາງຄົນເນາະພີ່ນ້ອງເນາະ ໄປຫາເຮັດວຽກເຮັດງານແລ້ວ ໄປຫາຂາຍຂອງເນາະພີ່ນ້ອງເນາະ ຄິດວ່າເຈົ້າຂອງເຄີຍເຮັດເຄີຍຫານຳເຖົ້າແກ່ ແລ້ວວ່າອອກມາແລ້ວຈະເຮັດເປັນຂອງຕົວເອງເນາະ ແຕ່ວ່າລືມຄິດວ່ານັ້ນຄືປະເທດໄທ ແລະກະອາຊີບຫວງຫ້າມຂອງຄົນໄທກໍຄືການຂາຍສິ່ງຂາຍຂອງເນາະພີ່ນ້ອງເນາະ. ອັນນີ້ກະຝາກເຕືອນຄົນລາວເຮົາເນາະ ຖ້າວ່າເຮັດຜິດແລ້ວເນາະພີ່ນ້ອງເນາະ ເພິ່ນຈະເອົາເລື່ອງເອົາລາວເຮົາ ມັນຈະຍາກພີ່ນ້ອງເອີຍ ຈະຍາກ. ຖ້າເຮົາຄ່ອຍໆຫາໄປ ຫາກິນລາຍວັນໄປນີ້ກະ ມັນກະມີຍາກຢູ່ເນາະພີ່ນ້ອງເນາະ ມັນກະມີຍາກຢູ່ ແຕ່ວ່າມັນສຸດຈະລິດ ມັນຕົງໄປຕົງມາກັບແຮງງານລາວເຮົານຳເນາະພີ່ນ້ອງເນາະ ແລະກະຊື່ສັດກັບຄົນໄທນຳເນາະພີ່ນ້ອງເນາະ. ເຮົາກໍຄືບໍ່ໄປແຍ່ງອາຊີບຫວງຫ້າມຂອງຄົນໄທ. ແຕ່ບັດຕານີ້ເດ້ພີ່ນ້ອງ ຄືວ່າຄົນລາວເຮົາ ຄົນພະມ້າ ແຮງງານຫຼາຍໆປະເທດທີ່ຢູ່ໃນປະເທດໄທ ສົມມຸດເນາະ ບ່າວກ້ອງ ຊາບ່າວກ້ອງເຫັນນະ ຄືແຮງງານພະມ້ານະພີ່ນ້ອງ ທີ່ເຂົາຂາຍແຜງຜັກຂອງຕົວເອງ ຢູ່ໃນຕະຫຼາດ ແຖວຕະຫຼາດ ຕະຫຼາດຖອກ ຕະຫຼາດໄທບາງບອນນະພີ່ນ້ອງ. ອັນນີ້ຄືເວົ້າຄ່າວໆຊື່ເດ້ນີ້ ບ່າວກ້ອງເຄີຍເຫັນມາອີ່ຫຼີໃດເນາະ ເພາະວ່າບ່າວກ້ອງເຄີຍໄປຢູ່ເຮັດວຽກເຮັດງານມານີ້ແຫຼະ ມີເຈົ້ານາຍເປັນພະມ້າເນາະພີ່ນ້ອງເນາະ. ອັນນີ້ບໍ່ເຄີຍເວົ້າທາງໃດເດ້ ແລ້ວກະອັນນີ້ບໍ່ແມ່ນແຕ່ຄົນພະມ້າເນາະພີ່ນ້ອງເນາະ. ອັນນີ້ພີ່ນ້ອງ ມັນເປັນມາແຕ່ດົນແລ້ວ ແຕ່ວ່າເຈົ້າໜ້າທີ່ເພິ່ນຄືບໍ່ຄ່ອຍໄດ້ອອກມາໃນຕາມສື່ໂຊຊຽວ ບໍ່ໄດ້ຄ່ອຍຈັບ. ຖ້າວ່າເພິ່ນຕວດຄົ້ນອອກມາອີ່ຫຼີນີ້ ຄົນໄທຄົງຈະມີອາຊີບຫຼາຍກວ່ານີ້ເນາະພີ່ນ້ອງເນາະ. ຄົນໄທຄົງມີວຽກມີງານຫຼາຍກວ່ານີ້ເນາະພີ່ນ້ອງເນາະ. ແຕ່ເປັນຫຍັງ ບ່າວກ້ອງຂໍອະນຸຍາດເດີພີ່ນ້ອງ ຄົນໄທກໍຄືວ່າເພິ່ນກໍມີພື້ນທີ່ຂອງຕົວເອງ ຄືເຕັມ 100% ເນາະພີ່ນ້ອງເນາະ. ແຕ່ວ່າແຮງງານຕ່າງດ້າວທີ່ໄປເຮັດໄປຄ້າໄປຂາຍເອງນີ້ ຄືມີພື້ນທີ່ໜ້ອຍໃດ໋ ມີພື້ນທີ່ໜ້ອຍ ອາດຊິບໍ່ມີເລີຍເນາະ ແຕ່ວ່າເຂົາສາມາດເຮັດໄດ້ເນາະ. ແຕ່ວ່າຄົນໄທມີພື້ນທີ່ເຕັມຮ້ອຍເລີຍ ເປັນຫຍັງຄົນໄທຄືເພິ່ນຄືບໍ່ເຮັດເນາະ ບໍ່ເຮັດເລີຍເນາະ. ບໍ່ເຮັດແຂ່ງກັບຄົນພວກນັ້ນເລີຍເນາະພີ່ນ້ອງເນາະ. ແຖມເຮົາເປັນຄົນໄທອີກເນາະພີ່ນ້ອງເນາະ ມີພື້ນທີ່ເຕັມຮ້ອຍ ມີສະຫວັດດີການເຕັມຮ້ອຍ ເຮັດໄດ້ສູ່ຢ່າງສູ່ແນວເລີຍເນາະ. ຈະຄ້າຈະຂາຍໃນອາຊີບໃດໄດ້ທຸກຢ່າງ ທຸກອາຊີບເນາະພີ່ນ້ອງເນາະ. ແຕ່ວ່າອາຊີບທີ່ຫວງຫ້າມຂອງຄົນຕ່າງດ້າວທີ່ໄປເຮັດນະ ເຮັດແຂ່ງເຂົາກໍໄດ້ເນາະ ຈັກໜ້ອຍເຂົາເຮັດບໍ່ໄດ້ ເຂົາກໍໜີໄປເນາະພີ່ນ້ອງເນາະ ໄປຫາຮັບຈ້າງ ຫາຂາຍແຮງຄືເກົ່າຫັ້ນແຫຼະ. ບ່າວກ້ອງຄວາມຄິດບ່າວກ້ອງເດ້. ແຖມບັດຕານີ້ ຄົນທີ່ເຂົ້າມາແບບນີ້ ເຂົາບໍ່ໄດ້ເສຍຄ່າອີ່ຫຍັງບໍ? ບໍ່ໄດ້ເສຍຄ່າພາສີ ບໍ່ໄດ້ເສຍຄ່າເຈົ້າຄ່ານາຍບໍເນາະ? ເຂົາຕັ້ງຮ້ານເປັນຂອງຕົວເອງແນວນີ້ເນາະພີ່ນ້ອງເນາະ. ບ່າວກ້ອງວ່າມັນຕ້ອງມີຄ່າຊ່ວຍຄ່າຫຍັງແຫຼະ ຕ້ອງໄປຖາມເຈົ້າໜ້າທີ່ເພິ່ນແຫຼະ ພີ່ນ້ອງເອີຍ ເລື່ອງລາວເລື່ອງນີ້ເນາະ. ເພາະວ່າມາຈຳໆວ່າ ມາເວົ້າໃຫ້ວ່າ ຄົນລາວມາຫາຕັ້ງແຜງຂາຍເອງແນວນີ້ເນາະ ມາເວົ້າກໍບໍ່ເປັນຫຍັງພີ່ນ້ອງ ມັນເປັນຄວາມຈິງ ເຮົາກໍຕ້ອງຮັບຟັງເດີ ຄົນລາວເຮົາກໍໄດ້ ເຮົາກໍຕ້ອງຮັບຟັງ ແລະກໍຕ້ອງຮູ້ວ່າມັນເປັນອາຊີບຫວງຫ້າມຂອງໄທ ຖ້າວ່າເຮົາໄປເຮັດ ເຮົາກໍຄືເຈີເນາະ ເຈີເຈົ້າໜ້າທີ່ເຂົ້າມາແບບນີ້ ພີ່ນ້ອງ ເພິ່ນກໍມາເວົ້າບອກຕັກເຕືອນເຮົາເນາະ. ແຕ່ວ່າຖ້າວ່າຢາກເຮັດຢາກຫາແບບນັ້ນ ລັກສະນະແບບນັ້ນນະພີ່ນ້ອງ ຄືເຈົ້າຕ້ອງມີຜົວໄທ ຫຼືເມຍໄທ ມາເປັນເຈົ້ານາຍ ມາເປັນເຈົ້ານາຍ ຫຼືຈົດທະບຽນສົມລົດຕ່າງໆນານາ ເຮັດໃຫ້ມັນຖືກຕາມກົດໝາຍ ທີ່ເຈົ້າໜ້າທີ່ເພິ່ນວາງໄວ້ເນາະ ທີ່ເພິ່ນເວົ້າເພິ່ນວ່າ ເຖິງເຮົາຈັ່ງເຮັດໄດ້ເນາະພີ່ນ້ອງເນາະ ຄ້າຂາຍ. ອັນນີ້ມັນບໍ່ແມ່ນ ສົມມຸດເຮົາໄປເຮັດເລີຍເນາະ ແມ່ນຢູ່ເຮົາຈ່າຍເຈົ້າໜ້າທີ່ ແຕ່ວ່າຄັນວ່າເຈົ້າໜ້າທີ່ຜູ້ຫຼັກຜູ້ໃຫຍ່ເພິ່ນລົງມາອີ່ຫຼີ ເຮົາກໍບໍ່ລອດຫັ້ນນະ. ເຮົາຢູ່ໃນຈຸດໆນີ້ນະ ເຮົາຕ້ອງຄິດດີ ເຮົາຕ້ອງໄຕ່ຕອງໃຫ້ດີວ່າມັນຄຸ້ມສ່ຽງບໍ່ກັບການທີ່ເຮົາຈະເຮັດລົງທຶນໄປ. ຄືຊຸມື້ນີ້ເນາະ ຖ້າເຮົາເຮັດເຮົາຂາຍນະ ຢູ່ບ້ານເພິ່ນເມືອງເພິ່ນ ມັນມີຄ່າໃຊ້ຈ່າຍຫຼາຍ ແຕ່ວ່າຜົນຕອບແທນ ຜົນກຳໄລທີ່ເຮົາໄດ້ ມັນກໍພໍຢູ່ເນາະພີ່ນ້ອງເນາະ ອາດຊິໄດ້ຫຼາຍກວ່າຄ່າແຮງທີ່ເຮົາຮັບຈ້າງ 1 ວັນ ຫຼື 2 ວັນເນາະ ແຕ່ລະມື້ເນາະພີ່ນ້ອງເນາະ ທີ່ສົມມຸດຂາຍໄດ້ເນາະ ສົມມຸດຂາຍໝູປີ້ງ ໄກ່ທອດບໍເນາະ ເປັນຫຼັກເລີຍທີ່ເຮົາເຫັນເນາະ ງານທີ່ມັນຖະໜັດ ງານທີ່ຄົນລາວເຮົາຖະໜັດແຫຼະ ມັນເຮັດງ່າຍເນາະພີ່ນ້ອງເນາະ ແລະກະສ່ວນມາກຈະມີຄົນລາວ ຄົນອີສານນີ້ແຫຼະ ເຂົ້າມາອຸດໜູນຊື້ຊ່ອຍເນາະພີ່ນ້ອງເນາະ. ອາຊີບໜຶ່ງກະຄືອາຊີບຕຳບັກຫຸ່ງ ຂາຍປີ້ງໄກ່ເນາະພີ່ນ້ອງເນາະ ເປັນອາຊີບໜຶ່ງທີ່ແບບເຂົ້າເຖິງໄດ້ທຸກຄົນເນາະ ຄົນໄທເພິ່ນກໍມັກເນາະ ບາງຄົນເພິ່ນກໍບໍ່ໄດ້ວ່າດອກ ບາງຄົນເພິ່ນກໍ ສ່ວນມາກນະ ມັນຈະບໍ່ແມ່ນຕາມທີ່ພີ່ນ້ອງຄິດເບິດເນາະພີ່ນ້ອງເນາະ. ກໍຄືບາງຄົນກໍໄປຮັບຈ້າງນີ້ແຫຼະ ກໍໄປຮັບຈ້າງຂາຍໜ້າຮ້ານເນາະພີ່ນ້ອງເນາະ ຂາຍໜ້າຮ້ານ ແຕ່ບາງທີມັນຖືກເຈົ້າໜ້າທີ່ເຂົ້າມາເນາະ ເຮົາກໍບໍ່ທັນໄດ້ໂທຫາເຈົ້ານອກເຈົ້ານາຍເຮົາ ເຈົ້າໜ້າທີ່ເພິ່ນຊິເອົາໄປແລ້ວຫັ້ນນະ. ອັນນີ້ກໍເຈີມາຫຼາຍຄືກັນເນາະ ພວກເຮົາກໍເຄີຍເຫັນມາຫຼາຍແຮງເນາະ. ບາງບ່ອນນະ ມັນໄປໄຖ່ມາເປັນໝື່ນສອງໝື່ນ ອັນນັ້ນຂໍໄດ້ເດ້ພີ່ນ້ອງ ຂໍໄດ້ ກໍຄືຄົນເພິ່ນເຄີຍກິນນຳກັນ ເຄີຍແບ່ງປັນກັນກິນເນາະ ເບິ່ງແຍງກັນຫັ້ນນະ ຄືວ່າຄົນໄທນຳກັນຫັ້ນນະ. ເພາະວ່າບ່າວກ້ອງກໍເຄີຍໄປຢູ່ລັກສະນະແບບນັ້ນ ໄປເຄີຍທຳງານໜ້າຮ້ານຫັ້ນແຫຼະ ທຳງານໜ້າຮ້ານ ກໍຄືເຈົ້າໜ້າທີ່ເພິ່ນເຂົ້າມາເບິ່ງ ກໍຄືຜູ້ຫຼັກຜູ້ໃຫຍ່ເພິ່ນກໍເສຍເອົາຫັ້ນແຫຼະພີ່ນ້ອງ ເສຍລາຍດອກລາຍເດືອນ ກໍຄືການຄຸ້ມຄອງດູແລນະ ທີ່ບ່າວກ້ອງເຄີຍພໍ້ມາ ແລ້ວກໍຫຼາຍໆຄົນເພິ່ນກໍຈະເຄີຍເຫັນຕິເນາະພີ່ນ້ອງເນາະ. ແຕ່ວ່າບັດຕານີ້ ຕັ້ງແຕ່ນີ້ຕົ້ນໄປເນາະພີ່ນ້ອງເນາະ ຖ້າວ່າເຮົາຄິດ ເພາະວ່າມັນຢູ່ຍາກແລ້ວຊຸມື້ນີ້ນະ ບໍ່ແມ່ນວ່າຢູ່ໃສ ຢູ່ຍາກແລ້ວ ເພາະວ່າເສດຖະກິດມັນບໍ່ດີເນາະພີ່ນ້ອງເນາະ ເພິ່ນກໍຄ່ອຍໆຫາເອົາໃນແຖວນີ້ແຫຼະພີ່ນ້ອງ. ແຕ່ວ່າຄົນຜູ້ຫຼັກຜູ້ໃຫຍ່ເຂົາ ຄົນທີ່ເຂົາມາລົງທຶນ ເຂົາກໍເປັນຄົນຕ່າງດ້າວຄືກັນນັ້ນແຫຼະ ບ່າວກ້ອງເອີ້ນເນາະ. ມັນເສຍປຽບກັນໂພດເນາະ ເອີ້ນ ສົມມຸດຄົນມາລົງທຶນ ພວກຈີນ ພວກຝຣັ່ງຫັ້ນນະ ຄົນທີ່ເຂົາມີເງິນນະ ເຂົາເອີ້ນນັກລົງທຶນ. ແຕ່ວ່າຄົນທີ່ແບບບໍ່ມີເງິນ ຄົນລາວຄືເຮົາ ຄົນພະມ້າ ເຂົ້າໄປຂາຍສິ່ງຂາຍຂອງເອງນີ້ ເຂົາເອີ້ນຄົນທີ່ໄປແຍ່ງອາຊີບຄົນໄທ. ບັດຄົນຈີນ ຝຣັ່ງ ເຂົາເຂົ້າມາເປີດຮ້ານສະຕອກສະເຕັກ ຮ້ານອາຫານຈີນ ບອກວ່າເຂົາມາລົງທຶນ ຫຼືມັນແຕກຕ່າງຍ້ອນວ່າເຂົາບໍ່ມີເງິນນີ້ບໍ? ຍ້ອນວ່າຄົນລາວບໍ່ມີເງິນ ຍ້ອນວ່າຄົນພະມ້າບໍ່ມີເງິນ ໄປເຮັດໄປສ້າງ ໄປແຍ່ງອາຊີບຄົນໄທ ເຖິງເຂົາຈັ່ງເອີ້ນວ່າຄົນໄປແຍ່ງອາຊີບຂອງຄົນໄທ ບັດລະອຸດສາຫະກຳ ບັດຮ້ານຄ້າຂອງຄົນຈີນເນາະ ບາງບ່ອນນີ້ເປັນຂອງຄົນຈີນເບິດເລີຍເນາະ ຮ້ານຄ້ານີ້ ທີ່ເຮົາເຫັນຕາມສື່ໂຊຊຽວຫັ້ນນະພີ່ນ້ອງເອີຍ. ອັນນັ້ນເຂົາເຈົ້າຄືບໍ່ວ່າແຍ່ງອາຊີບຂອງຄົນໄທ ແຕ່ວ່າຄົນໄທເພິ່ນເຮັດບໍ່ອາຊີບຫັ້ນນະເນາະ? ຖ້າວ່າຄົນໄທເພິ່ນເຮັດອາຊີບອັນນັ້ນນະ ຄືຄົງຊິບໍ່ມີຄົນຈີນໄປໄລ່ເຂົາອອກນະ ກໍຊິບໍ່ມີໃຜເວົ້າດອກພີ່ນ້ອງ ມັນກໍຊິມີຄວາມຍຸຕິທຳມາກກວ່ານີ້ອີກ. ບໍ່ແມ່ນແຕ່ບ່າວກ້ອງຄິດ ແຕ່ຄົນໄທອີກຫຼາຍຄົນເພິ່ນກໍຄິດແບບບ່າວກ້ອງນີ້ແຫຼະເນາະ. ຢູ່ບ້ານຢູ່ເມືອງບ່ອນໃດຄືກັນ ຖ້າວ່າມີຄົນຈີນ ເຮົາເວົ້າເຂົາບໍ່ໄດ້ເນາະພີ່ນ້ອງເນາະ ເຮົາເວົ້າເຂົາບໍ່ໄດ້ ເຮົາເວົ້າເຂົາບໍ່ໄດ້ອີ່ຫຼີເດ້. ເຂົາໄປເຮັດຮ້ານຄ້າ ໂອ້ ຮ້ານໃຫຍ່ ຮ້ານຂົນສົ່ງສິນຄ້າຈີນ ຫຼາຍຢ່າງຫຼາຍແນວ ອັນນັ້ນຄືບໍ່ວ່າ ເຂົາແຍ່ງອາຊີບຂອງຄົນລາວຄ້າຂາຍນະ ຂອງຄົນໄທເນາະ ອາຊີບຂອງຄົນລາວ ອາຊີບຂອງຄົນໄທ ອາຊີບຄ້າຂາຍນະ ຄົນຈີນມັນຢູ່ທຸກບ່ອນນະ ຄືບໍ່ໄປວ່າເຂົານີ້ເນາະ ພີ່ນ້ອງເນາະ. ອັນນີ້ບ່າວກ້ອງກໍງົງຄືກັນເນາະ. ເອົ້າ ພີ່ນ້ອງ ກໍປະມານນີ້ເນາະ ພີ່ນ້ອງ ຂອບໃຈຫຼາຍໆ. ພີ່ນ້ອງຄິດເຫັນຈັ່ງໃດເນາະ ເລື່ອງລາວເລື່ອງນີ້ເນາະ? ບ່າວກ້ອງກໍຄິດ ໂອ້ ຄິດບໍ່ຕົກຫັ້ນນະ.